ບ້ານວັດຫຼວງ ເມືອງໄຊເສດຖາ ແຂວງອັດຕະປື ຈັດເທດສະການບຸນບັ້ງໄຟ ຕິດພັນກັບງານບຸນປະເພນີພະເວດສັນດອນຊາດົກປະຈຳປີ 2025 ດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ. ງານເທດສະການບຸນບັ້ງໄຟບ້ານວັດຫຼວງ ເມືອງໄຊເສດຖາ ແຂວງອັດຕະປື ໄດ້ຈັດຂຶ້ນຢ່າງເປັນຂະບວນຄຶກຄື້ນມ່ວນຊື່ນ, ພ້ອມທັງຮັກສາໄດ້ຮີດຄອງປະເພນີອັນດີງາມຂອງທ້ອງຖິ່ນ, ໂດຍການເຂົ້າຮ່ວມຂອງບັນດາການນຳພັກລັດຂັ້ນແຂວງ ແລະ ເມືອງ, ອົງການຈັດຕັ້ງບ້ານ ພ້ອມດ້ວຍປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ທ່ານນາງ ວັນນະກອນ ຈັນສີສະໝຸດ ນາຍບ້ານບ້ານວັດຫຼວງ ໄດ້ມີຄຳເຫັນກ່າວເປີດງານວ່າ, ການຈັດງານເທດສະການບຸນບັ້ງໄຟ ຕິດພັນກັບງານບຸນປະເພນີພະເວດສັນດອນຊາດົກຂອງຊາວບ້ານວັດຫຼວງ ເມືອງໄຊເສດຖາ ປະຈຳປີ 2025 ແມ່ນຈັດຂຶ້ນໃນໄລຍະທີ່ຫຼາຍທ້ອງຖິ່ນໃກ້ຈະຮອດລະດູການທຳການຜະລິດ, ກໍຈະໄດ້ຈັດງານເທດສະການງານບຸນບັ້ງໄຟຂຶ້ນ. ເມື່ອຮອດມື້ເພັງ 15 ຄ່ຳ ເດືອນ 6 ລາວຂອງທຸກໆປີ, ຕ້ອງໄດ້ຈັດງານບຸນບັ້ງໄຟ ຕິດພັນກັບງານບຸນປະເພນີພະເວດສັນດອນຊາດົກ ຫຼື ມັກເອີ້ນກັນວ່າບຸນເດືອນຫົກ ທີ່ເຄີຍປະຕິບັດກັນມາແຕ່ບູຮານະການ. ຕາມຄວາມເຊື່ອຖື, ການຈູດບັ້ງໄຟແມ່ນເພື່ອເປັນການບູຊາເຈົ້າຖິ່ນເຈົ້າຖານ, ຖວາຍພະຍາແຖນ, ຂໍຝົນໃນລະດູການຜະລິດ ແລະ ສ້າງບັນຍາກາດເບີກບານມ່ວນຊື່ນ, ທັງເປັນການສ້າງສາຍສຳພັນຄວາມສາມັກຄີອັນແໜ້ນແຟ້ນ ລະຫວ່າງພໍ່ແມ່ປະຊາຊົນບັນດາເຜົ່າ, ເພື່ອເປັນການຫາລາຍໄດ້ສືບຕໍ່ບູລະນະການພັດທະນາພື້ນຖານໂຄງລ່າງພາຍໃນອົງການຈັດຕັ້ງບ້ານ, ຕາມທິດສ້າງຄວາມເຂັ້ມແຂງປະຊາຊົນເປັນເຈົ້າ. ອີກຢ່າງໜຶ່ງແມ່ນເພື່ອເປັນການອະນຸລັກຮັກສາໄວ້ຂະໜົບທຳນຽມຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງທ້ອງຖິ່ນໃຫ້ໝັ້ນຄົງ, ທັງເປັນການສົ່ງເສີມການທ່ອງທ່ຽວທຳມະຊາດ, ແນໃສ່ການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ, ເພື່ອສ້າງລາຍຮັບໃຫ້ພໍ່ແມ່ປະຊາຊົນໃນທ້ອງຖິ່ນໃຫ້ນັບມື້ນັບຫຼາຍຂຶ້ນ. ໃນປີນີ້ມີບັ້ງໄຟເຂົ້າຮ່ວມຈູດລວມມີທັງໝົດ 90 ບັ້ງ. ໃນນີ້ບັ້ງໄຟຫ່າງຂະໜາດ 3 ໂລມີ 40 ບັ້ງ, ຂະໜາດ 6 ໂລມີ 30 ບັ້ງ, 12 ໂລມີ 10 ບັ້ງ ແລະ ບັ້ງໄຟດອກອີກຈຳນວນ 10 ບັ້ງ. ພາຍໃນງານໄດ້ມີຂະບວນແຫ່ບັ້ງໄຟ, ແຫ່ຕົ້ນເງິນເຂົ້າວັດ, ຂະບວນຟ້ອນເຊິ້ງບັ້ງໄຟ ແລະ ມວນຊົນໄດ້ຮັບຊົມການຈູດບັ້ງໄຟນ້ອຍໃຫຍ່ອີກຈຳນວນຫຼາຍບັ້ງ. ພ້ອມນັ້ນ, ພາຍໃນງານຍັງມີການຂັບງັນຕາມປະເພນີ ແລະ ການວາງຂາຍສິນຄ້າອື່ນໆ, ເຮັດໃຫ້ງານເຕັມໄປດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ.